ສະບາຍດີ ສະບາຍດີ ສະຫວັດດີຍາມເຊົ້າໆ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ເກັບກະສອບປູນມາໃຫ້ພໍ່ເຖົ້າ ຊຸດໜ້າກໍໃຫ້ສາວປະທຸມມາ ອັນນີ້ເກືອບ 10 ກວ່າສອບ ເກືອບ 20 ສອບ. ນັ່ງຜິງໄຟແຕ່ເຊົ້າແທ້ພໍ່ເຖົ້າ. ສະບາຍດີພໍ່ເຖົ້າ ແມ່ເຖົ້າ ສະບາຍດີ ຜິງໄຟເນາະ. ຜິງໄຟ ກິນເຂົ້າກັບຫຍັງ? ໄດ້ຫຍັງກິນ? ບໍ່ໄດ້ຫຍັງກິນ ມາເຊົ້າ ເຊົ້າຄືນ ໄດ້ຊື້ແກງໜໍ່ໄມ້ ບໍ່ ໜໍ່ໄມ້ກຳໜຶ່ງໄປໃຫ້ປ້າກິນ ແມ່ເຖົ້າກຳ. ອໍ ແລ້ວກໍແມ່ລີ ໂອ້ ໄດ້ດຸແລ້ວບໍ່? ມັນໃຫ້ນ້ອງ ເຮົາເອົາບໍ່ເປັນພໍ່ເຖົ້າ. ມັນອອກສີ່ໂຕ. ໂອ້ ສີ່ໂຕເນາະ. ບໍ່ເອົາບໍ່ ເຈົ້າບໍ່ໄດ້ເອົາບໍ່? ເອົາບໍ່ເປັນ ມັນນອນຢູ່ ມັນນອນເກີດຢູ່ທາງຂ້າງເຮົາຫັ້ນແຫຼະ. ເອີຍ ແລ້ວກໍຂີ້ລັກກໍປາດຄໍແມວ ຜ່າຫົວແຕ່ອີ່ຕົນມັນ ລູກມັນຫັ້ນນະ. ໂຈນຫັ້ນແຫຼະ ເຂົ້າເຮືອນແລ້ວມັນໄປປາດຄໍແມວ. ໂອ້ ຕາຂະບາບຫຍັງວະ. ແມວກໍປາດຄໍ. ປາດຄໍຜ່າເຄິ່ງ. ໂອ້ ຈັ່ງໄດ ມັນຍັງລຳບາກ. ໂອ້ຍ ມັນກໍຍັງບໍ່ລອດກັນ. ແມ່ເຖົ້າຄຳໄປໃສ? ໄປໂບດບໍ່? ສະເພາະເພິ່ນເຫັນຍ່າງໄປພຸ້ນ. ໄປໂບດແລ້ວ ນອນຢູ່ພີ້ຕິບັດນີ້. ກາງມຸ້ງອຸ່ນດີບໍ່? ກາງມຸ້ງແຫຼະ. ຮີດ 10 ແລ້ວກໍ ຍຸງ ຮີດ 10 ແລ້ວກໍຍຸງເຂົ້າ ແລ້ວກໍຖ້າຂ້ອຍກໍເອົາອັນນັ້ນກວບແລ້ວ. ອໍ ອຸ່ນດີເນາະ. ບໍ່ໄດ້ເຮືອນຫຼັງນີ້ກໍເອົາຂຶ້ນໄປກາງຢູ່ ກາງຢູ່ເທິງ. ຢູ່ເທິງ. ເດ້ ຫົວຊິງໄຄເຈົ້າກໍຫົດ ມັນກໍປຸຂຶ້ນຢູ່. ແຕ່ວ່າບໍ່ຕາຍເນາະ. ບໍ່ຕາຍ. ຫົວຊິງໄຄ. ເພິ່ນກໍປ້ອນລູກແຕ່ເຊົ້າ. ຕື່ນແຕ່ເດິກອີ່ຫຼີ ອັນນີ້ຈັ່ງວ່າ. ສະບາຍດີສາວປະທຸມມາ. ສະບາຍດີອີ່ຫຼ້າ. ຜິງໄຟລູກ ຜິງໄຟ ໜາວ ເຢັນ. ມາ ມາ. ບໍ່ໃສ່ເສື້ອແຂນຍາວ ບໍ່ມີບໍ່ເສື້ອແຂນຍາວ? ຜູ້ຍິງບໍ່? ໄດ້ເຢັນຜູ້ຍິງ. ຈະຫາເຄື່ອງເດັກນ້ອຍໃຫ້. ເຄື່ອງເກົ່າ ອັນນີ້ລະເຕົ້າເຫຍົາ ຫາຍັງໃໝ່ຢູ່ດອກ. ໜາໆ ອຸ່ນແດ່ເນາະ. ອີ່ຕົນ ດຽວເຮົາຈະຫາເຄື່ອງໂຕໂນ່ໃຫ້ເດີ. ເຫັນບໍ່ລູກ? ອຸ່ນນຳໄຟແຫຼະ ຫາດົ້ນໃຫຍ່ໆມາໃສ່ນຳພໍ່ເຖົ້າ. ເຢັນ. ພຸ້ນແຫຼະ ມື້ເຮົາພັກແລ້ວ ເຮົາຊິບັກໂຕໃຫຍ່ຫັ້ນລົງ ເຈົ້າກໍໄດ້ພື້ນເລີຍ. ຊິບັກໂຕໃຫຍ່ຫັ້ນລົງ ພໍໄດ້ແນມເຫັນກັນ. ໄດ້ພື້ນ. ພໍດີໄດ້ພື້ນເລີຍ. ທາງເຮືອນແປນນີ້ນະ. ເຮົາ ແລ້ວແຕ່ເຈົ້າ ເຈົ້າຢາກຢູ່ອັນນັ້ນ ອັນນັ້ນກໍຢູ່ ເຮົາຢາກພໍແດນໃກ້ສາຍໄຟແລ້ວກໍ ໃກ້ສາຍໄຟແລ້ວມັນຄືຢູ່ນີ້. ແມ່ນ ແລ້ວກໍ ຕັດແລ້ວກໍ ພໍໄດ້ນ້ຳຂຶ້ນມາໃຫ້ເຈົ້າ ເສຍທີແຕ່ບໍ່ມີຖັງລະ ລູກຫຼານກໍຍັງບໍ່ທັນມີເງິນ ຄັນມີເງິນຢາກຊື້ໃຫ້ຢູ່ ຖັງນະ. ພໍໄດ້ໃຊ້ຫັ້ນນະ. ໂອ້ ຫົດຖ່ານແລ້ວບັດ ເທິງຫົດຖ່ານ ເທິງອາບນ້ຳພ້ອມລະ. ໂອ້ ເອົາຕົວໃຫຍ່ນະອ້ອມແປນນີ້ ທາງໝົດດອນ. ມັນແປນນີ້ນະ ທາງ. ໂດຍ ຈັກໜ້ອຍຍາມແລ້ງມັນຫ່ຽວມັນແຫ້ງໄປ ມາເຮົາກໍຄ່ອຍຖາງໄປນຳ. ຄ່ອຍ ເຮົາກໍຈູດໄປນຳ. ແມ່ນ ກໍແປນແຫຼະ ພໍມັນເຫັນ ແນມເຫັນແດ່. ເມືອສົ່ງແມ່ເຖົ້າ ເມືອສົ່ງພໍ່ເຖົ້າເຮົາວານນີ້ ກັບແມ່ເຮົາຢູ່ເຊໂນ. ເອີ ສົ່ງຢູ່ພຸ້ນບໍ່? ແມ່ນ ເມືອສົ່ງຢູ່ພຸ້ນ ເລີກວຽກແລ້ວກະເອົາລົດພໍ່ເຖົ້າເມືອສົ່ງເລີຍ ເພິ່ນຢາກເມືອຢູ່ນຳແມ່. ເອີ ມາຢູ່ເຊໂນບັດນີ້ ລົງໜ້າລົງຫຼັງແລ້ວ ບໍ່ຈື່ແລ້ວ. ແມ່ນ ເຖົ້າຫຼາຍແລ້ວ. ໂອ້ ມາສົ່ງເພິ່ນລະເນາະ. ແມ່ນ ຢູ່ນຳແມ່ເຮົາຢູ່ເຊໂນ. ຢາກເມືອເຊໂນ ຄົນພັດຫຼາຍ ຜູ້ເຖົ້າຜູ້ແກ່ພັດຫຼາຍ. ໃຜກໍຍ່າງມາຫຼິ້ນເຖົ້າແກ່ແນວໂຮມ ຜູ້ເຖົ້າຜູ້ແກ່ເຂົາກໍຍ່າງມາອົບອຸ່ນ. ເອີ ຜູ້ເຖົ້າຫຼາຍ ຜູ້ເຖົ້າຫຼາຍເຂົາຍ່າງມາຫຼິ້ນ. ນັ້ນລົງຫຼັງແລ້ວ. ຫາ ເອົາມາອີກເຂົາ ບັດແລ້ວເຮົາຊິເອົາໝາກເບັດມາໃຫ້ເດີ. ເອີ ໝາກເບັດ ແລ້ວກະເຮັດເບັດປັກເອົານຳພໍ່ເຖົ້າ. ເຈົ້າມີດ້ວງຄູນດ້ວງຫຍັງກໍໄດ້ ສຽບຕາມອ້ອມໜອງນີ້. ໄປເອົາຢູ່ພຸ້ນມາ ໝາກຄູນນະ. ເອົາກະສອບມາໃຫ້ພໍ່ເຖົ້າ ນີ້ ເຈົ້າ ຂວດກ່ອນໃຫ້ຜູ້ນັ້ນ ຜູ້ໃດກໍໄດ້ ໃຫ້ສາວອັນປະທຸມມາກໍໄດ້ ແລ້ວຊຸດໜ້າເຈົ້າຈຶ່ງເອົາທ່ອນໄວ້ໃຫ້ອີກກ່ອນ. ໄປຂວດກ່ອນກໍ ແມ່ນ. ໂອ້ ແມວນີ້ກໍເນາະ ຮູ້ໃດ. ເອີ ຢາກໃຫ້ນ້ອງຫັ້ນແຫຼະ ປີໜ້າເບິ່ງ ມັນຊິໃຫ້ນ້ອງບໍ່? ຊື່ຄູນ ຊື່ຄືເຈົ້າເລີຍ. ເອີ ແນວໃດ ຄຳຄູນ. ເຮົາຂໍນຳເຂົາມາລ້ຽງ ແລ້ວມັນຮູ້ ເຫັນບໍ່ ໄປໃສໄປນຳ ຕື່ນກໍຕື່ນພ້ອມນະ. ເພິ່ນຂ້ານະ ຂ້າລູກ ໂຕນ້ອຍ ລູກມັນ ລູກມັນຫາກະເກີດ ຫວັງພໍໄດ້ເຫັນຮຸ່ງຫັ້ນແຫຼະ. ເພິ່ນລະໄປໂຈນລະໄປຂ້າຊະ. ຕັດຄໍແລ້ວກະ ໂອ້ຍ ຜ່າຫົວ. ຢ້ານເດ້ ກະຈັກຄົນເດ້ເນາະ ຜູ້ດຽວກັນ. ຈະໄປເອົາ ເອີ ເພິ່ນບໍ່ໄດ້ໄປ ເພິ່ນບໍ່ໄດ້ໄປໂບດດົນລະເດ້ ແມ່ເຖົ້າກະ. ມີບັກບຸງເຫັນອັນ ແມ່ຊ້ຳເຫັນເດ ມາເອົາແມ່ ມາເອົາແມ່ ມາເອົາແມ່. ໂອ້ຍ ເອີ ແມ່ມັນຊິເຮັດເລື່ອງຈັ່ງຢ້ານກະ ບໍ່ເຮັດຫຍັງດອກ ລູກມັນຮູ້. ປີໜ້ານີ້ຄືຊິໄດ້ຢູ່ ນ້ອງມັນ ມັນໃຫ້ຢູ່ດອກ. ຮູ້ແຕ່ໃດ ຮູ້ຄວາມໃດ. ໜູເນີນ ມີແມວກໍດີໄດ໋ ເຮົາມັກລ້ຽງແມວ. ແພງເດ້ ຂ້ອຍກໍແມວໄດ້ແພງເດ້ ລາງຄົນ ຂ້ອຍຊິຫາໝາມາລ້ຽງຈັກສອງໂຕ ພໍໄດ້ມັນເຫົ່າ. ເອີ ເຫົ່າໂຈນ ເຫົ່າຂະໂມຍ. ແນ່ ໄປຕັດມື້ວານນີ້ບໍ່ ໄມ້ນ້ອຍນະ? ເອີ ໜູ ລ້ຽງແມວສະບາຍ ໜູມັນໄລ່ໜູ. ຂ້ອຍກໍແພງເທົ່າໃດແມວ ກັນກັດນີ້ ຂ້ອຍກໍຢູ່ບ້ານນັ້ນ ມັນຂຶ້ນເຮືອນເຂົາ ເຂົາເອົາຢາເບື່ອມັນ. ຊ້ຳນີ້ນະ ກໍຈັ່ງວ່າ ໂດຍ ເອົາໄປຂັງມັນ. ຊ່ວງນີ້ປາຫາພໍໄດ້ກິນຢູ່ໃດ໋ ພໍ່ເຖົ້າ ຄັນໄດ້ໃຊ້ນະ. ດຽວເຮົາຊິເອົາໝາກເບັດມາໃຫ້. ເອົາດົງ ເອົາໝາກເບັດມາໃຫ້ ຈະມານັ່ງໃນແຖວຕູບນັ້ນ ນັ່ງຫຼິ້ນໃນຕູບຫັ້ນ ຄ່ອຍຢ່ອນລົງ ຢ່ອນລົງ ເຮັດເບັດຊິ້ນຫັ້ນ ພໍໄດ້ປີ້ງຢູ່ ເພາະວ່າເຂົາດູດນ້ຳໃສ່ບຸນບັນທາດລົງຫຼາຍແລ້ວ. ມັນແດດແດ່ ເຂົ້າ ຄັນມັນໜາວເຢັນເລຍລໍນີ້ບໍ່ກິນ. ເອີ ອັນນີ້ມັນແດດແດ່ ພໍໄດ້ຢູ່. ແດດມັນອຸ່ນເດ້ ໜາວເຢັນມັນກໍບໍ່ໄກທັງໝົດແລ້ວປາ. ແມ່ນ ຄັນມັນແດດມັນຂຶ້ນຟູອ່ອງລ່ອງໂລດ. ມັນຟູຂຶ້ນເນາະ. ເອີ ຄັນມັນແດດມັນຟູ. ຫອຍເຈົ້າແລະ ເຮົາກໍກິນເທື່ອລະໜ້ອຍ ເທື່ອລະໜ້ອຍ. ເອີ ຍັງ ອ້ອມແດ່ ອົບແດ່ ບາງເທື່ອ ຍັງ ລວກຈ້ຳແຈ່ວແດ່. ເອີ ມັນແຊບເດ້. ແຊບໄດ໋. ມັນຫຼາຍມື້ແລ້ວພັດມັນ ຈ່ອຍ. ເອີ ມື້ແລງກໍເບິດແລ້ວ ຊິກິນລະແຊບ. ບັງຫຳໜ້ອຍເຈົ້າ ເມືອເຂື່ອນ ເມືອເຊໂນ. ເອີ ເມືອຢູ່ນຳແມ່ຢູ່ເຊໂນພຸ້ນ. ເອີ ລະຫັດມັນເດີ ມັນຍາກ ລະຫັດເດີ ມຶງຈະໄປກັດມັນນະ. ຮະ ຢູ່ເຊໂນ. ມາຢູ່ເຊໂນ. ຢູ່ພຸ້ນບັດຄົນຫຼາຍ ແລ້ວກະເລີກໂຮງຮຽນມາ ກະມີໝູ່ຫຼາຍແດ່ ຢູ່ພີ້ພັດແບບວ່າມັນບໍ່ຊື່ນນະ ຢູ່ນຳພໍ່ນຳແມ່ແຫຼະ ຜູ້ເຖົ້າຜູ້ແກ່ມາເກີດເພິ່ນເນາະ. ພໍ່ເຮົາມາເກີດວ່າແພງແມ່ເຮົາ ຄັນຢູ່ນຳແມ່ເຮົາພໍແຕ່ເຫັນແລ້ວຊື່ນໂລດ ໜ້າຕາຊື່ນ ຢູ່ນຳພໍ່ຄືຫງອຍໆ ແບບມັນຊື່ນກໍບໍ່ຊື່ນປານໃດຫັ້ນນະ. ແບບ ເພາະວ່າແມ່ເຮົາລ້ຽງຕັ້ງແຕ່ນ້ອຍ ຕັ້ງແຕ່ເກືອບປີແຫຼະ ເຮົາໄປໄທ ໄປເຮັດງານຢູ່ໄທ ຈຶ່ງໄດ້ມາຢູ່ນຳ ມັນກະຄວາມໃກ້ຊິດ ຄວາມໃກ້ຊິດແດ່ ກະເອີ້ນພໍ່ເອີ້ນແມ່ຢູ່ ຫາກຢາກຢູ່ນຳຍ່າຫຼາຍກວ່າ. ຢູ່ໄດ້ ນັ່ງເລີຍແມ່ຊະ ອ້າວ. ເອົາ ເຊໂນເດ້ ເດັກນ້ອຍຫຼາຍເດ້ ຊອຍເຮືອນເຮົາ ຕໍ່ໜ້າຕະຫຼາດຈີນຫັ້ນແຫຼະພໍ່ເຖົ້າ ແຖວໂຮງຮຽນຂັບຂີ່ລົດນັ້ນ. ຢູ່ຄຸ້ມໃດຫະ? ບ້ານໄຊອຸດົມ. ແຖວທາງແບ່ງພີ້ ຕໍ່ໜ້າຕະຫຼາດຈີນໃໝ່. ຕໍ່ໜ້າຕະຫຼາດຈີນ ແຖວເຂົາຂາຍລົດໄຖພີ້ ມັນມີຫ້ອມນ້ອຍໆເຂົາ. ຕອນນັ້ນເນາະ. ແມ່ນ ມີໂຮງຮຽນຂັບຂີ່ລົດນັ້ນແຫຼະ ຊອຍໂຮງຮຽນຂັບຂີ່ລົດ. ມັນກວ້າງເທົ່າໃດເຊໂນເນາະ. ມັນໃຫ້ບາຍເດ້ ນອນໃຫ້ ມັນບໍ່ນັ້ນ ມັນຮູ້ຄືຄົນນະ. ເຮົາລ້ຽງແມວລ້ຽງໝາຕົວໃດກໍຮູ້ໝົດ ລ້ຽງໃຫຍ່ເຂົາພັດໄປຂ້າຊະ ໝາກໍໄດ້. ແນວຫັ້ນແຫຼະ ແມວເຂົາກໍໄປຂຶ້ນເຮືອນເຂົາ ຜູ້ກິນກໍກິນ ເຂົາຂ້າເຂົາເອົາໄປກິນບາງຄົນນະ. ເຮົາພັດປູ ແມວເນາະ. ເຮົາພັດລ້ຽງພັດແພງ ເປັດໄກ່ຄືກັນເດ້ ບໍ່ກ້າຮອດຂ້າ ມີຂາຍເອົາເງິນແຫຼະຂາຍ. ຂ້າບໍ່ໄດ້ ຊື້ບ່ອນອື່ນມາກິນເນາະ. ແມ່ນ. ກັບຂອງຜູ້ເຈົ້າພັດບໍ່ນັ້ນໄດ້ ຂ້ອຍຄືກັນແຫຼະ ນົມ. ມັນຮູ້ ມັນໄຫ້ແລ້ວໂຕນະ. ກະຢ່າເລີຍນະ ປຽກ. ລູກມັນມີຈັກໂຕເນາະ? ສີ່ໂຕ ມັນໄດ້ລູກສີ່ໂຕກໍສີ່ນ້ອງໂລດ. ຕື່ນເຊົ້າມາແລ້ວເຫັນແຫຼະ ໄດ້ຍິນສຽງຮ້ອງຢູ່ ເຮົາບໍ່ຮູ້ເມື່ອ. ມັນຕະບິດຊິນອນອັນນັ້ນ ນອນທາງຂ້າງຫັ້ນແຫຼະ ມັນຢ້ານຂົນເຂົ້າດັງແຫຼະ ເອົາມັນວາງໄວ້ທາງລຸ່ມ ລຸ່ມທີ່ນອນຫັ້ນ. ມຳມຳ ໃຊ່ ມຳມຳ ມຳມຳ. ໄປແລ້ວ ມື້ນີ້ກະຊິໄປອີກ ໄປເຮັດວຽກອີກມື້ນີ້. ໃສ່ເພດານໃຫ້ເຂົາມື້ວານ ໃສ່ເພດານ ຮັບຈອບ ເຂົາມາເຫັນ ໂອ້ ໃສ່ເພດານໄດ້ບໍ່ວະ ໄດ້ຢູ່ ໄດ້ເບິດວະ ເພດານກັບໂປ້ ແຜ່ນຈິບຊຳ. ກິນຫຼາຍໆລູກ ວ່າອຸ່ນໃຈນຳເຈົ້ານີ້ແຫຼະ ພໍໄດ້ແນມເຫັນ. ນີ້ມັນຢ່ອນລົງມາຕົວນີ້ຊື່ໆເນາະພໍ່ເຖົ້າ. ແປນ ເຮົາຊິບັກລົງໂລດ ຫາເງິນໄດ້ພຸ້ນແຫຼະ ເຮົາຈຶ່ງຊິຊື້ສາຍໄຟ ແລ້ວຊິມາຝັງຫຼັກໃສ່ນີ້ ໃນເສົານີ້. ກຳດອນນີ້ແປນລຽວເຫັນເບິດເລີຍ. ໂດຍ. ເຮົາວ່າ ໂອ້ຍ ຄິດຮອດພໍ່ເຖົ້າພູນເດ້ວ່າ ເອົາ ປີໜ້າຈຶ່ງໂຕ່ງໃໝ່ ຫາປາໃໝ່. ຄັນເຈົ້າໃສ່ກັບດັກໜູເປັນນະ ເຈົ້າໃສ່ຢູ່ໄຮ່ນານີ້ ໄຮ່ນາບໍ່ຕຶງນີ້ ໄປໃສ່ເດີ. ເຈົ້າເອົາມາ ຕອນເຮົາກ່ຽວເຂົ້ານະ ປາໂຕ ບັກຫຼາຍໆເດ້ ຄວາຍໃໝ່ໆ ເຈົ້າຍ່າງໄປເບິ່ງໂລດ. ໄປໃສ່ໂຄມເດ້ ສາກບໍ່ໂຄມນັ້ນ? ສາກແລ້ວ ເຂົາເອົາມາສົ່ງຄືນນີ້ເດ້. ສາກແລ້ວ ສາກໂລດ ບໍ່ເປັນຫຍັງ. ມື້ອື່ນເດ້ສາກ. ສາກໂທສອກໂທສັບກໍສາກໂລດ ບໍ່ເປັນຫຍັງ. ເອົາອອກໄປ ເອົາອອກໄປ ມຳມຳ ມຳມຳຊະ ມຳ. ກາກະທິງອັນນີ້ ກາກະທິງ ມຳ. ກະງາມຖົງ ແບບພໍມີເງິນແດ່ ເຂົາກໍໃສ່ກາກະທິງ ຄັນຄົນທຳມະດາເຮົາໃສ່ກາສິງ. ອັນນີ້ແຫຼະ ແມ່ນ ກາກະທິງນີ້ມັນອັນນັ້ນຢູ່ແລ້ວ ແພງກວ່າ. ເຂົາມີງົບປະມານແດ່ ເຮົາໃສ່ຫຍັງກໍໃສ່. ໝົດ 2,000 ກ້ອນນະເດ້ ກ້ອນ 2,000 ປາຍ 2,700 ແຫຼະ. ເອົາ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວພໍ່ເຖົ້າຄູນແດ່ເດີ ແລະ ສາວປະທຸມມາ. ໂດຍມາຮອດນີ້ ບ່າວຈຳໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານເດີ ພໍ່ແມ່ພີ່ນ້ອງ. ໂດຍຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈຳໝ່ຳ, ກົດຕິດຕາມບ່າວຈຳໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳ. ບ່າວຈຳໝ່ຳກໍຊິຂໍໂຕລາ ຕຽມໂຕອາບນ້ຳອາບໃນໄປທຳງານກ່ອນເດີພໍ່ແມ່ພີ່ນ້ອງ. ສະບາຍດີເດີພໍ່ເຖົ້າແມ່ເຖົ້າ, ສະບາຍດີ, ຢູ່ດີມີແຮງ. ເອົາກະສອບຊີມັງມາໃຫ້ສາວປະທຸມມາ ເພາະວ່າເພິ່ນກອງຟືນກ່ອນ. ດຽວເຮົາຈະເບິ່ງ ຖ້າວ່າມີຂີ້ເລື່ອຍນຳເອື້ອຍແສງ ຈະຂໍເພິ່ນ. ດຽວນີ້ເພິ່ນໄດ້ເຮັດເຟີນີເຈີບໍ່ ຫຼືວ່າບໍ່ໄດ້ເຮັດ ກໍຊິໄດ້ ແມ່ນ ຂີ້ເລື່ອຍເກົ່າເຮົາກໍຊວນເອົາກໍໄດ້ ເພາະເຮົາບໍ່ໄດ້ເຮັດ ກອງບັກໃຫຍ່ເດ້. ຂີ້ເລື່ອຍເກົ່າໃນພື້ນ ເຫັນບໍ່? ຊວນເອົາມັນເບິດ ໃຊ້ລົດໄຖ. ແມ່ນ ຊວນເອົາມາ ເຈົ້າ ບັດແລ້ວເຈົ້າເຮັດແລ້ວ ອັນຫຍັງແລ້ວເບິດແລ້ວ ເຈົ້າມາຊວນເຮົາ. ແລະຂີ້ເລື່ອຍໃໝ່ນະ ເຮົາຊິໂທຖາມເພິ່ນກ່ອນ ໂທຖາມເອື້ອຍແສງກ່ອນ ຄັນວ່າເປັນ ແມ່ນ ຖ້າເປັນນັ້ນ ວ່າຂໍແດ່ເອື້ອຍແສງ ຊິເອົາໄປໃຫ້ພໍ່ເຖົ້າເພິ່ນ ຖ້າເພິ່ນວ່າ ມາເອົາໂລດ ແລ້ວຈຶ່ງຊິເອົາລົດໃຫຍ່ໄປເອົາມາໃຫ້. ໂດຍ ເອົາ ເຮົາຊິກັບກ່ອນ ໄປເຮັດວຽກກ່ອນແມ່ເຖົ້າເອີຍ. ໂດຍ.